ສະບາຍດີເນາະ ມາພົບກັບປານີອີກເທື່ອໜຶ່ງເລີຍເນາະ. ມື້ນີ້ຢາກຈະບອກວ່າເຮົາມາເກາະກະແສລະຄອນດັງໃນຂະນະນີ້ເນາະ ຄືມີການອິນຢ່າງແຮງເລີຍເນາະ ຄືແຕ່ງເປັນລຸກໃຈເລີງ ເພີງບຸນນັ້ນເອງເນາະ. ໃຈເລີງຈະເປັນຄົນທີ່ແບບແຕ່ງໜ້າໜ້ອຍເນາະ ຄ່ອນຂ້າງທີ່ຈະແຕ່ງໜ້າໜ້ອຍ ແລ້ວກະໂຊງານຜິວຫຼາຍກວ່າເນາະ ແຕ່ວ່ານາງຈະຄອນທົວໜັກ ຄອນທົວເຊດດິ້ງໜັກເນາະ ແລ້ວກະຕາລາວຈະບໍ່ເນັ້ນເນາະ ຕານາງຈະແຄ່ຕິດຂົນຕາເດ້ງໆເນາະ ແລ້ວກະບໍ່ມີອາຍລາຍເນີ. ຖ້າໃຜຢາກຮູ້ແລ້ວວ່າໃຈເລີງແຕ່ງລຸກນີ້ຄືແນວໃດເນາະ ໄປເບິ່ງໃນ How to ໄດ້ເລີຍ. ມາເລີ່ມແຕ່ງກັນເລີຍເນາະ. ຄລິບນີ້ກ່ອນອື່ນຕ້ອງຂໍອະນຸຍາດເດີ ອາດຈະມີການເວົ້າພາສາໄທແດ່ເນາະ ເພາະວ່າເຮົາຈະເກາະຕິດກະແສໃຈເລີງ ຊິສະເປຣນ້ຳແຮ່ເລີຍ. ສະເປຣນ້ຳແຮ່ອັນນີ້ຊື້ຢູ່ຮ້ານມິນິໂຊເນາະ ກະພໍໃຊ້ເນາະ 26,000 ກີບ. ໃສ່ຄອນແທັກເລນກ່ອນເນາະ ສະວິດຕີ້ ກາແລັກຊີ ສີບຣາວເນາະ ເປັນສີນ້ຳຕານ. ໃສ່ຄອນແທັກເລນມາຮຽບຮ້ອຍເນາະ ເປັນສີນ້ຳຕານປະມານນີ້ເລີຍ. ລະຄອນຂອງໃຈເລີງຈະແບບແຕ່ງໜ້າຊ່ຳເນາະ ແຕ່ຈະອອກເປັນແນວສີນູດໆເນາະ ແຕ່ວ່າເຮົາກະເລີຍຢາກໃຊ້ໄພຣເມີທີ່ມັນມີຄວາມວາວ ເປັນເນື້ອມຸກແບບນີ້ ບໍລິເວນໜ້າແກ້ມຊື່ໆເນາະ ໃຫ້ບໍລິເວນຈຸດກະທົບ. ຮຽບຮ້ອຍເນາະ ກະຈະຕໍ່ດ້ວຍຄຸຊຊັນໂຕນີ້ເລີຍ AA ຄຸຊຊັນເນາະ ເພາະວ່າຊ່ວງນີ້ກະມີສິວຫຼາຍແດ່ເນາະ ເລີຍຢາກໃຊ້ຜະລິດຕະພັນທີ່ມັນປ້ອງກັນສິວໄປນຳຫັ້ນນະ. ຄອນຊີລເລີເນາະ ຈະໃຊ້ໂຕໃໝ່ເນາະ ມື້ນີ້ໃຊ້ເປັນໂຕນີ້ເລີຍ NYX ເນາະ HD Studio Photogenic ເນາະ ສີເບີ 02. ໃຊ້ເປັນພັບຄຸຊຊັນນີ້ແຫຼະເນາະ ເກ່ຍເນື້ອດີເນາະ ເກ່ຍງ່າຍ ບໍ່ໜາຈົນເກີນໄປ ແລ້ວກະບໍ່ບາງຈົນເກີນໄປ. ແລ້ວກ່ອນຊິແຕ່ງໜ້າເນາະ ຕາມປົກກະຕິກະຄວນລົງຄຣີມບຳລຸງ ແລ້ວກະກັນແດດເນາະ ຈະຂາດບໍ່ໄດ້. ໃຜທີ່ບອກວ່າແຕ່ງໜ້າບໍ່ຄ່ອຍຕິດເນາະ ກະຕ້ອງໄດ້ບຳລຸງຕັ້ງແຕ່ກາງຄືນໄວ້ ເພື່ອວ່າໃຫ້ຜິວຂອງເຮົາພ້ອມທີ່ຈະ ແຕ່ງໜ້າແລ້ວແບບມັນຕິດ ມັນນຽນ ອີ່ຫຍັງປະມານນີ້ເນາະ. ເພາະວ່າຖ້າຈະມາບຳລຸງໜັກໃນຕອນເຊົ້າຫັ້ນນະ ບຳລຸງໄປຫຼາຍ ມັນກະອາດຈະເຮັດໃຫ້ເມກອັບມັນໄຫຼເນາະ ລະຫວ່າງວັນ. ຄອນຊີລເລີແລ້ວເນາະ ກະຈະມາຕໍ່ດ້ວຍສິ່ງນີ້ເລີຍເນາະ. ເຮົາຈະເຫັນໄດ້ວ່າໃຈເລີງຈະຄອນທົວຊ່ຳຫຼາຍ ແລ້ວກະປັດແກ້ມ ຕາລາວກະຈະບໍ່ເນັ້ນປານໃດເນາະ. ສະນັ້ນເຮົາຈັດໄປ ມີວັນເດີສຕິກເນາະ ໂຕນີ້. ຫຼັງຈາກນັ້ນເຮົາກໍຈະມາເຊັດຕໍ່ດ້ວຍແປ້ງເລີຍເນາະ ເປັນແປ້ງຂອງຊີເນ່ເນາະ ອັນນີ້ເປັນແບບຣີຟິວ ໃຊ້ແປ້ງໃຫຍ່ໆແບບນີ້ເນາະ ມາວົນໆ. ກໍຈະມາໃຊ້ເປັນບຣອນເຊີຕໍ່ເນາະ ເນື່ອງຈາກວ່າໜ້ານາງຈະແບບຊ່ຳນະ ແຖວຄອນທົວ ແຖວບຣອນເຊີອີ່ຫຍັງນີ້. ອັນນີ້ໃຊ້ເປັນຂອງຄາທຣີດ. ເນື່ອງຈາກໂຄງໜ້າຂອງເຮົາກະຫ່າງໄກຈາກນາງຢູ່ ແຕ່ເນາະ ມີຄວາມອິນໜັກ ຢາກຈະເປັນໃຈເລີງ ແຕ່ງແບບໃດຊິໄປອ່ອຍພີ່ເລີກ. ມີໂຄ້ງຂຶ້ນມາແລ້ວເນາະ. ມາຕໍ່ດ້ວຍງານຄິ້ວກັນເລີຍຈ້າ. ສຳລັບຕາເນາະ ກໍຈະໃຊ້ເປັນພາເລັດ Makeup Revolution ດຽວຈະທາສີອອກເນື້ອໆແບບນີ້ເນາະ ເປັນທົ່ວເປືອກຕາກ່ອນ. ເຮົາຈະສັງເກດເຫັນວ່າເນາະ ໃຈເລິງຈະທາຕາສີອ່ອນໆເນາະ ເພາະສະນັ້ນກະຈະໃຊ້ເປັນ ColourPop ສີທອງເນາະ ເປັນສີເມທັລລິກ. ໂຕນີ້ເປັນສີລິບສະຕິກເນາະ ແຕ່ສາມາດທາຕາໄດ້ນຳ. ເກ່ຍໆໄປໃຫ້ທົ່ວຊັ້ນເປືອກຕາ ໃກ້ໆ ທອງ ແຕ່ວ່າແບບບໍ່ໄດ້ແບບເຫຼື້ອມແຮງຂະໜາດນັ້ນເນາະ. ແລ້ວເຮົາກໍຈະໃຊ້ສີທອງອ່ອນໆເນາະ ທີ່ມີຊິມເມີໜ້ອຍໜຶ່ງມາແທັບໃສ່ອີກ. ຈະໃຊ້ເປັນສີນ້ຳຕານອ່ອນໆເນາະ ມາຂັດເບົ້າຕາໜ້ອຍໜຶ່ງເນາະ ສັງເບົ້າຕາ. ເນື່ອງຈາກວ່ານາງເນາະ ເປັນຄົນທີ່ມີຊັ້ນຕາຄ່ອນຂ້າງໃຫຍ່ ເຮົາກໍຈະສ້າງເບົ້າຕາຂຶ້ນມາ. ຢ່າລືມຕາທາງລຸ່ມພ້ອມເດີ. ເພື່ອເຮັດສ້າງເງົາຂອງຊັ້ນຕາໃຫ້ມັນຊັດເຈນຂຶ້ນເນາະ. ໄຮໄລກ້ອງຄິ້ວນຳເດີ. ໃຈເລິງເນາະ ຈະບໍ່ເນັ້ນອາຍໄລເນີ ເພາະສະນັ້ນເຮົາຈະຂຽນແຕ່ອິນເນີອາຍໄລເນີກໍພໍເນາະ ຂຽນຊິດໆຂົນຕາເນາະ. ຈະໄດ້ປະມານນີ້ເນາະ ແລ້ວກໍຈະຕິດຂົນຕາແບບນີ້. ເຮົາຈະເນັ້ນແຕ່ຂົນຕາເນາະ ແຕ່ວ່າຂົນຕາຂອງເຮົາຈະບໍ່ໜາ ແລ້ວກະບໍ່ຟູຫຼາຍປານໃດ. ຂົນຕາໂຕນີ້ເນາະ ພໍດີງາມ ແບບຕິດແລ້ວບໍ່ໜາບໍ່ເວີ ແລ້ວກະບໍ່ເບົາຈົນເກີນໄປເນາະ ພໍດີງາມ. ກະປັດທັບດ້ວຍມາສຄາຣາໜ້ອຍໜຶ່ງ ພໍເປັນພິທີເນາະ. ຢ່າລືມປັດຂົນຕາທາງລຸ່ມພ້ອມ. ເຮົາກໍຈະໄດ້ຕາປະມານນີ້ເນາະ. ດຽວໄປແຕ່ງອີກເບື້ອງໜຶ່ງໃຫ້ມັນຄືກັນ. ກໍຈະໃສ່ຫົວຕາໜ້ອຍດຽວເນາະ ເປັນສີທອງທີ່ວ່າຂາວໆໜ້ອຍໜຶ່ງເນາະ ບໍ່ແມ່ນສີທອງຈ໋າເລີຍຫັ້ນນະ. ໂອເຄບໍ່? ຕາມາແລ້ວເນາະ. ແກ້ມກໍຈະໃຊ້ສອງສີນີ້ເລີຍ ເປັນໂທນອອກສີສົ້ມບົວນ້ຳຕານ. ສີທີ່ເຂັ້ມເນາະ ຈະປັດຢູ່ຂ້າງແກ້ມກ່ອນ. ແບບນີ້ເນາະ ກໍຈະເອົາສີສົ້ມພີຊໂຕນີ້ມາໃສ່ໜ້າແກ້ມ. ສັງເກດເຫັນວ່ານາງຈະປັດແກ້ມປະມານນີ້. ປັບສຽງໄປ. ໃຈເລິງມາແລ້ວ ແລ້ວກໍມາໄຮໄລເນາະ ດ້ວຍອັນກະຈິວຫຼິວໂຕນີ້ເລີຍ ແຕ່ຂໍບອກວ່າມັນເລີດ ຂອງ Baby Bright ເນາະ ສີໄຮໄລ ໂດຍສະເພາະສີໄຮໄລ ປານີມັກຫຼາຍເນາະ ຈະໄຮໄລໄປບໍລິເວນໜ້າແກ້ມເລີຍ. ກ້ອງຄ້າງເລັກນ້ອຍເນາະ ກະຈັບປາກກັນເລັກນ້ອຍ ດັງໜ້ອຍໜຶ່ງ. ຈະໄດ້ປະມານນີ້ເນາະ. ຍັງສີລິບສະຕິກ ສີລິບສະຕິກເນາະ ກໍຈະເປັນສີອອກນ້ຳຕານສົ້ມໜ້ອຍໜຶ່ງ. ສີທີ່ທາອອກມາເນາະ ກໍຍັງຢາກຈະເຂັ້ມໄປໜ້ອຍໜຶ່ງ. ເຮົາຈະມີການປະສົມສີອ່ອນລົງມາ. ຂໍເກັບຄິ້ວເບື້ອງນີ້ກ່ອນ. ໂອເຄ ໃຈລຶງມາແລ້ວ ໃຈລຶງມາແລ້ວ. ດຽວຂໍຊິໃສ່ນ້ຳແຮ່ອີກກ່ອນ. ທຳການຫວີດ່ວນ. ແລະນີ້ກໍເປັນ finish look ອອກມາໃນມື້ນີ້ເນາະ ເປັນລຸກຂອງໃຈເລິງເພີງບຸນນັ້ນ. ເປັນຈັ່ງໃດກັນແດ່ ມີສ່ວນແບບຄືໜ້ອຍໜຶ່ງບໍ່ເນາະ? ເພາະວ່າຄົງໜ້າເຮົາກະບໍ່ໄດ້ຄືເຈນນີ ທຽນໂພເລີຍເນາະ ກະມາໄດ້ສ່ຳນີ້ແຫຼະເນາະ. ຄືຫຼືບໍ່ຄືຈັ່ງໃດກໍຄອມເມັນມາບອກກັນໄດ້ເນາະ. ສຳລັບຜູ້ໃດທີ່ມັກເນາະ ກໍຂໍກຳລັງໃຈໂດຍການກົດໄລ ແລ້ວກໍກົດ Subscribe ຫຼືວ່າກົດຕິດຕາມເນາະ ທາງຊ່ອງ YouTube ປານີ ວົງໄຊ ແລ້ວກໍແຟນເພຈເນາະ I Love Makeup ທາງ Facebook ນັ້ນເອງ. ເຮົາກໍມາເກາະກະແສກັນເທົ່ານີ້ກ່ອນເນາະມື້ນີ້. ສຳລັບມື້ນີ້ຕ້ອງຂໍໂຕລາໄປຫາພິວເລີກ່ອນນະ. ບາຍບາຍ ສະບາຍດີ. ແນ່ໃຈ.